ວັນທີ 9 ພຶດສະພາ 2025 ທ່ານ ຄຳຄູນ ໃບລາຕີ ຮອງຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ພ້ອມຄະນະ ຊີ້ນຳວຽກງານເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ຂັ້ນນະຄອນຫຼວງວຽງຈັນ ທີ່ໄດ້ຮັບຜິດຊອບຢູ່ເຂດເມືອງຫາດຊາຍຟອງ ໄດ້ລົງມາຕິດຕາມເພື່ອຊີ້ນຳວຽກງານດັ່ງກ່າວຢູ່ເມືອງຫາດຊາຍຟອງ ແລະ ໃນໂອກາດດັ່ງກ່າວກໍໄດ້ຮັບຟັງການລາຍງານຈາກທ່ານຫົວໜ້າຫ້ອງການແຜນການ ແລະ ການລົງທຶນ ໃນນາມກອງເລຂາທີ່ຮັບຜິດຊອບປະຈຳຢູ່ເມືອງຫາດຊາຍຟອງ ຕໍ່ກັບການຈັດຕັ້ງປະຕິບັດກ່ຽວກັບວຽກງານການລົງເກັບກຳຂໍ້ມູນຢູ່ພາກສະໜາມ ຂອງບັນດານັກເດີນສຳຫຼວດຢູ່ຂັ້ນເມືອງຫາດຊາຍຟອງ ທີ່ໄດ້ຈັດຕັ້ງປະຕິບັດໃນໄລຍະຜ່ານມາ ຕາມຂໍ້ຕົກລົງຂອງນາຍົກລັດຖະມົນຕີເລກທີ 133/ນຍ ວ່າດ້ວຍການຈັດຕັ້ງປະຕິບັດການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ແລະ ຂໍ້ຕົກລົງເລກທີ 103/ນຍ ວ່າດ້ວຍການແຕ່ງຕັ້ງຄະນະຊີ້ນຳລະດັບຊາດ ແລະ ຫົວໜ້າຄະນະຊີ້ນຳຂັ້ນແຂວງ ໃນການຕິດຕາມຊຸກຍູ້ແຜນການຈັດຕັ້ງປະຕິບັດວຽກງານການເກັບກຳຂໍ້ມູນຂ່າວສານພູມສາດ GIS ເພື່ອສ້າງແຜນທີ່ເຂດສຳຫຼວດໃຫ້ກັບການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ. ພ້ອມນີ້ກໍຍັງໄດ້ໃຫ້ຮູ້ຕໍ່ກັບການເກັບກຳຂໍ້ມູນທາງດ້ານຂ່າວສານພູມສາດ GIS ເພື່ອສ້າງແຜນທີ່ສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຢູ່ເມືອງຫາດຊາຍຟອງ. ທາງດ້ານສະພາບລວມໃນການເກັບກຳຂໍ້ມູນພາກສະໜາມ, ເຊິ່ງເມືອງຫາດຊາຍຟອງມີທັງໝົດ 60 ບ້ານ, ມີ 22,422 ຄອບຄົວ ແລະ ມີພົນລະເມືອງທັງໝົດ 100,000 ກວ່າຄົນ, ແບ່ງເຂດສຳຫຼວດອອກເປັນ 125 ເຂດ. ສ່ວນການເກັບກຳຂໍ້ມູນພາກສະໜາມນັ້ນ ແມ່ນມີທີມງານຂອງນັກເດີນສຳຫຼວດທັງໝົດ 18 ທ່ານ ແລະ ນັກກວດກາໜຶ່ງທ່ານ ທີ່ມີລາຍຊື່ຈາກຫ້ອງການອ້ອມຂ້າງເມືອງ, ໂດຍແມ່ນທາງຫ້ອງການແຜນການ ແລະ ການລົງທຶນເມືອງຫາດຊາຍຟອງ ໄດ້ເຮັດໜ້າທີ່ເປັນເຈົ້າການປະສານສົມທົບກັບຫ້ອງການ ແລະ ກໍເຮັດໃຫ້ວຽກງານເດີນສຳຫຼວດເກັບກຳຂໍ້ມູນພາກສະໜາມໄດ້ຮັບຜົນສຳເລັດ. ໃນນັ້ນ, ນັກເດີນສຳຫຼວດແຕ່ລະທ່ານກໍຕ້ອງໄດ້ມີຄວາມພ້ອມ ແລະ ຄວາມຮັບຜິດຊອບຕໍ່ໜ້າທີ່ດ້ວຍຄວາມເອົາໃຈໃສ່ ເພື່ອເຮັດໃຫ້ການເດີນສຳຫຼວດຢູ່ໃນແຕ່ລະເຂດນັ້ນມີຜົນສຳເລັດ. ສຳລັບການສຳຫຼວດແມ່ນໄດ້ລິເລີ່ມຈັດຕັ້ງປະຕິບັດມາຕັ້ງແຕ່ວັນທີ 7 ເມສາ 2025 ໂດຍມາຮອດປັດຈຸບັນແມ່ນສຳເລັດການແຕ້ມແຜນທີ່ຈຸດທີ່ຕັ້ງຂອງອາຄານດ້ວຍລະບົບ GIS ເຊິ່ງສຳເລັດແລ້ວ 61 ເຂດ, ຍັງ 64 ເຂດ, ເທົ່າກັບ 48 ສ່ວນຮ້ອຍ.